ຄັນຢູ່ຕໍ່ໄປຢ້ານເຮົາຕີບໍ່ ປ້າບຸນ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມື້ນີ້ບ່າວຈ້ອຍກໍມາ ບ່າວຈ້ອຍກໍຂໍອະນຸຍາດຄລິບເພິ່ນ ພີ່ນ້ອງເອີຍເນາະ ມາໃຫ້ reaction ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ກໍໄດ້ຕິດຕາມເນາະ ພໍ່ແມ່ພີ່ນ້ອງເນາະ ເລື່ອງຕູ້ກ້ອນກັບເມຍ ຄວາມຈິງເປີດເຜີຍ. ເມຍເປັນຄົນເປີດເຜີຍຄວາມຈິງຕູ້ກ້ອນເນາະ ຫຼືວ່າຄືປ້າບຸນນັ້ນແຫຼະພີ່ນ້ອງເນາະ ເພິ່ນເປີດເຜີຍຄວາມຈິງຕູ້ກ້ອນ ທຸກຢ່າງໝົດເປືອກພີ່ນ້ອງເອີຍເນາະ. ເຫດນີ້ພໍ່ແມ່ພີ່ນ້ອງ FC ໄດ້ຟັງອາດຊິຮູ້ເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າປ້າບຸນເພິ່ນເປີດເຜີຍຄວາມຈິງຕູ້ກ້ອນທຸກຢ່າງພີ່ນ້ອງເອີຍເນາະ ທີ່ຕູ້ກ້ອນເຮັດຫຍັງໄວ້ພີ່ນ້ອງເນາະ ກະຊິໄດ້ເປີດເຜີຍທຸກຢ່າງຫັ້ນແຫຼະເນາະ. ກະບໍ່ເວົ້າຫຼາຍໃຈຫ່າງພີ່ນ້ອງເອີຍເນາະ ກະຊິພາພໍ່ແມ່ພີ່ນ້ອງໄປຕິດຕາມ ແລ້ວກໍຮັບຊົມນຳກັນເນາະ ທາງຄລິບບ່າວຄຳໄພເນາະ ເພາະວ່າຕູ້ບ່າວຄຳໄພເພິ່ນເອົາມາ ເຮົາກໍຊິເອົາມາ reaction ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອ່ະ ພີ່ນ້ອງເອີຍ ຟັງເດີ. ເຮົາກໍຊິໂທຫາເຈົ້າບໍ່ໄດ້ ຫຼັງຈາກມື້ນັ້ນເຮົາມາຮອດຕອນຄ່ຳ ເຮົາກໍໂທຫາບໍ່ໄດ້ ຕື່ນນອນມາສອງສາມມື້ໂທຫາບໍ່ໄດ້ ບາດນີ້ເຮົາກໍເລີຍໄປ ບາດນີ້ເຮົາກໍເລີຍໄປ ບາດພໍດີພໍ່ເຖົ້າກ້ອນບໍ່ຢູ່ ໂທຫາເພິ່ນ ບາດຊິແມ່ນເພິ່ນເປີດ ຫຼືວ່າເພິ່ນເຕີມເນັດນີ້ແຫຼະ ຢູ່ເຊໂນ ເພິ່ນວ່າມາຝາກເງິນ ພໍດີຕິດພໍ່ເຖົ້າກ້ອນ ບາດນີ້ຂ້າມາແລ້ວບລັອກເຟສເຮົາເລີຍ ບາດນີ້ຫາຕິດຕໍ່ຫາເຈົ້າບໍ່ໄດ້ ຈົນຮອດມື້ນີ້ພີ້ແລ້ວ ເຮົາຈຶ່ງໄດ້ບອກວ່າແຫຼະ. ມື້ນັ້ນເນາະ ມື້ນັ້ນຂ້ອຍກໍໂທໃສ່ ບາດນີ້ຂ້ອຍເອົາເຟສຕະກີ້ໂທ ໂທໃສ່ເບີເພິ່ນ ບາດນີ້ມັນບໍ່ມີເຟສ ເພາະຂ້ອຍຈື່ເບີເພິ່ນເດ້ ຂ້ອຍກໍເອົາໂທລະສັບຕະກີ້ໂທໃສ່ເບີເພິ່ນ ຂ້ອຍວ່າ ເພິ່ນວ່າມື້ໃດຊິມາ ອ້າວ ຂ້ອຍວ່າ ໃຫ້ຂ້ອຍເມືອ ຂ້ອຍບໍ່ເມືອໃດ໋ ຂ້ອຍວ່າຄັນບໍ່ມີເງິນຂ້ອຍບໍ່ເມືອໃດ໋ ແຕ່ນີ້ຂ້ອຍກໍຢືມເຂົາມາພໍແຮງແລ້ວ ຂ້ອຍເລີຍວ່າ ຂ້ອຍເວົ້າແບບວ່າຂ້ອຍຊິວ່າເອົາໂທລະສັບກັບເງິນນະ ລາວວ່າ ຄັນຊັ້ນກໍຊິຝາກໃຫ້ 300,000 ໂອ້ຍ ຂ້ອຍວ່າ 300,000 ມັນຈ້າງກໍບໍ່ຮອດນີ້ ຂ້ອຍຢືມອ້າຍມານີ້ລ້ານໜຶ່ງ ຂ້ອຍກໍວ່າຈັ່ງຊີ້ລະ. ບາດນີ້ຄັນວ່າຝາກໃຫ້ເມືອ ມັນຊິໄດ້ກໍລ້ານໜຶ່ງນະ ມັນກໍຊິເມືອໄດ້ນະ ຊິເອົາໄປຝາກລູກຄ້າ ຂ້ອຍກໍເລີຍວ່າຈັ່ງຊີ້ລະ. ບາດນີ້ລາວວ່າລາວຊິເອົາແຕ່ເງິນໃຫ້ຂ້ອຍ ຂ້ອຍເລີຍວ່າ ຄັນວ່າເອົາແຕ່ເງິນໃຫ້ຄ່າລົດຂ້ອຍ ລາວບໍ່ຢາກຝາກໃຫ້ໂທລະສັບຫຍັງຢ່າງ ຂ້ອຍເລີຍວ່າ ຄັນວ່າຝາກແຕ່ເງິນແລ້ວ ບາດເທື່ອເມືອຄ່ຳເມືອມືດເດ້ ຊິໃຫ້ຂ້ອຍໂທໃສ່ໃຜ ຂ້ອຍວ່າຊິເອົາຫຍັງໂທ ຂ້ອຍວ່າ. ບາດນີ້ລາວກໍບໍ່ຢາກໄປແປງເລີຍ ເພາະວ່າໂທລະສັບມັນເພ ນີ້ມັນຍັງເຫັນຢູ່ ນີ້ມັນຍັງອັບຢູ່ ໂທລະສັບ. ແມ່ນນະ ເພິ່ນອ້າງວ່າແຫຼະ ໂທລະສັບເພິ່ນເອດຈົນນັ້ນນະ ໂທລະສັບເຈົ້ານະ. ມັນເປັນ ຂ້ອຍກໍຢາກຮ້າຍເນາະ ມື້ນັ້ນອ້າໄປຢູ່ຫັ້ນ ອ້າໄປຢູ່ຫັ້ນ ຂ້ອຍກໍເວົ້າໂລດແຫຼະ ຂ້ອຍວ່າມາຢູ່ນຳເຈົ້າ ຂ້ອຍບໍ່ທັນໄດ້ເຫັນເງິນເຈົ້າພໍກີບພໍຫຼຽນໃດ ເຈົ້າຊິເອົາຂອງຂ້ອຍໄປສູງເຮັດຫຍັງ ຂ້ອຍວ່າໂທລະສັບລູກຂ້ອຍນະ ເຈົ້າບໍ່ໄດ້ຊື້ໃຫ້ຂ້ອຍນະ ຂ້ອຍວ່າຊີ້. ເພິ່ນເວົ້ານຳບໍ່ແຫຼະ ນັ້ນວ່າມື້ນັ້ນກະ ອັນວ່າຜູ້ສາວ ອັນວ່າທີ່ມາແຕ່ປາກຊ່ອງແດນນາວຫັ້ນແຫຼະ ກໍຕັ້ງຂາຍ ຕັ້ງຂາຍກັນລ້ານແປດຫັ້ນເດ ອັນເງິນກໍຂ້ອຍໃຫ້ ໃຫ້ເມຍຂ້ອຍເບິດ ໃຫ້ເມຍຂ້ອຍເອົາມ້ຽນເບິດ ເພິ່ນເວົ້າຊີ້ໄດ໋ ເວົ້າໃນຄລິບເວົ້າເລີຍນະ. ເຂົາມາເງິນຂ້ອຍຂໍຂາຍເຮັດສວນຖົງໃຫ້ເມຍ ເຂົາເອົາໄປເປັນເບິດ ບໍ່ຍັງເອົາເປັນເບິດ ເຂົາວ່າເອົາໄປເຜົາຫົວ ເຂົາວ່າ ຜູ້ເວົ້າ ຜູ້ວ່າເງິນຫຼາຍແທ້ ນັ້ນອັນນີ້ເວົ້າ ອັນບໍ່ແມ່ນບໍ່ມີ ຂ້ອຍມາຫັ້ນມີຢູ່ເງິນ 20 ປາຍລ້ານ ເອົາເງິນນຳເພິ່ນ ບໍ່ແມ່ນຊິໃຫ້ເຮົາ ບໍ່ໃຫ້ຮູ້ເນາະ ບ້ານໃຫຍ່ໄປຫາພໍ່ບ້ານ ເຂົາກໍເວົ້າໃຫ້ຂ້ອຍຟັງເບິດ ເຂົາວ່າເມຍລາວຫັ້ນແຕ່ລະຄົນຫັ້ນ ດີບໍ່ດີຫັ້ນເຂົາຈົນບໍ່ໄດ້ອີ່ຫຍັງ ເຂົາເວົ້າຈັ່ງຊັ້ນ ເຫັນບໍ່ວ່າລັກເມືອ ລັກເມືອຫັ້ນຍ້ອນອີ່ຫຍັງ ຍ້ອນຈັ່ງຊີ້ແຫຼະ ເຂົາບໍ່ຢາກໃຫ້ເວົ້າ ເຂົາບໍ່ຢາກອັນນີ້ ເຂົາຢ້ານເພິ່ນຂ້າເພິ່ນຕີ ເຂົາບໍ່ຕີເຂົາອີ່ຫຼີ ວ່າແຕ່ເພິ່ນຮັບປາກ ເຂົາກໍລັກໜີໂລດ ປີນັ້ນຫັ້ນກໍພໍ່ບ້ານໄດ້ໄປສົ່ງ. ໂອ້ ອັນວ່າຜູ້ຄົນຕາອຸ້ຍເຫັນບໍ່? ເອີ ຄົນຕາອຸ້ຍ ອີ່ແມ່ລູກອ່ອນຫັ້ນ ເຂົາເວົ້າຂ້ອຍຟັງຕິ ອີ່ນັ້ນຫັ້ນ ລູກມັນຫັ້ນຊິຈັບລູກມັນວີເຂົ້າກໍໄຜ່ ຂາຢ່ອນສາບຢູ່ ຊິວີເຂົ້າກໍໄຜ່ ມັນໄຫ້ບໍ່ໄຫ້ ຈົນມັນຊິອັນນັ້ນ ຂອງສາ ມັນຢ້ານລູກມັນຕາຍ. ໂອ້ ໂອ້ ໂຕນີ້ເນາະ ຟັງເວົ້າ ບາດນີ້ ເອີ ບາດນີ້ມັນກໍອົດ ມັນກໍອົດ ມັນກໍເວົ້າດີ ພໍດີເພິ່ນກໍນອນວ່າຊັ້ນບໍ ເພິ່ນນອນມັນກໍໄດ້ສົ້ງຄາຄີງ ເສື້ອຄາຄີງ ສົ້ງຂາສັ້ນ ມັນກໍແລ່ນເຂົ້າໃນບ້ານ ແລ່ນເຂົ້າໃນບ້ານ ບາດນີ້ພໍ່ບ້ານເຂົາເຊື່ອງ ພໍ່ບ້ານເຂົາເຊື່ອງ ເຂົາໄປສົ່ງເທິງໃຫ້ເທິງເງິນຄ່າລົດຄ່າລາ ເຂົາຂີ້ບາບເນາະ ເຂົາຂີ້ໂຈນເນາະ. ໂອ້ຍ ເຂົາໄປສົ່ງຢູ່ຫຼັກ 3 ພຸ້ນ ເພິ່ນໄປນຳຫາບໍ່ພໍ້ ເຂົາສົ່ງຂຶ້ນລົດແລ້ວເຂົາຈັ່ງໄດ້ມາ ຂຶ້ນລົດແລ້ວເຂົາຈັ່ງໄດ້ມາ ເຂົາເວົ້າຂ້ອຍຟັງເບິດ. ແມ່ນ ເຮົາກໍໄດ້ຍິນເຂົາເວົ້າຢູ່ວ່າ ໜ້າໄຂ່ໜ້ານຸ່ມ ລາວໄຫ້ນ້ຳໜ້ານ້ຳຕາ ລາວມີແຕ່ເລືອດ ລາວຍ່າງລາວຫ້ວຍຂຶ້ນໄປວ່າຊັ້ນ ຄັນວ່າໄປແປນ ຢ້ານເພິ່ນກໍກ້ອນເຫັນບໍ່ ຫຼືວ່າຈັ່ງໃດແຫຼະ ຍ່າງລາວຫ້ວຍຂຶ້ນໄປເລີຍ. ໜ້າໄຂ່ໜ້ານຸ່ມ ຕີໜ້າແຕກໜ້າແຕນວ່າຊັ້ນ. ອັນຄົນທີ່ອັນຢູ່ຕາໂອ້ຍນະ ອັນເມືອນ ອັນຊື່ຮຸນ ຊື່ຮຸນນະ ເຂົາເວົ້າວ່າຄິດຮອດແທ້ ຄິດຮອດນະ ຄິດຮອດລູກ ເພິ່ນໄຫ້ວ່າຊັ້ນ. ໂອ້ຍເນາະ ເວົ້າຄືດີບໍ່ຕາກ້ອນ ເບິດຄູ່ຄົນ ເບິດຄູ່ຄົນ ເບິດຄູ່ຄົນ. ບາດນີ້ມີອີ່ນາງໜຶ່ງຫັ້ນອີກ ຫັ້ນລາວຢູ່ໃກ້ອັນນັ້ນ ລູກລາວມາຮັບເອົາ ລາວກໍລັກໜີຄືກັນ. ຊັ້ນບໍ່ຈັກເຂົາວ່າເນາະ ລູກລາວຈຶ່ງບໍ່ມີໃຜຢູ່ນຳເນາະ ຢູ່ນຳບໍ່ໄດ້ເນາະ ລາວໃຈຮ້ອນແຫຼະ. ສະເພາະມັນເປັນຈັ່ງຊີ້ໂລດເດ້ ສະເພາະວ່າເມຍລາວ 13 14 ເມຍມັນເປັນຈັ່ງຊີ້ແຫຼະ. ແຕ່ລູກລາວຍັງບໍ່ມີໃຜຢູ່ນຳລາວນະປ້າ ເຮົາຄິດເບິ່ງ ເບິ່ງລູກຕົວເອງຍັງບໍ່ມີໃຜລ້ຽງ. ຄິດໄປມື້ວານນີ້ເດ້ ຂ້ອຍເວົ້າກັບອີ່ນຸກ ຂ້ອຍວ່າ ເອີ ຊາວຄຣິດທັງຫຼາຍ ຖ້າໃຜເຊື່ອກໍເຊື່ອ ໃຜບໍ່ເຊື່ອກໍຢ່າ ຂ້ອຍວ່າ ຫາກແຕ່ວ່າຟັງເອົາຫັ້ນແຫຼະວ່າເມຍລາວ 13 14 ຄົນ ຄັນລາວດີລາວບໍ່ເປັນແນວນັ້ນດອກ ຂ້ອຍວ່າ ຂອງລາວເວົ້າລາວເອົາດີ ແຕ່ລາວບັດໝູ່ລາວເປັນຫຍັງກໍຢ່າ ຂ້ອຍວ່າ ໂອເຄນະລູກ. ເວົ້າເອົາດີເຂົ້າໂຕ ມັນຊິຢູ່ໄດ້ ລູກເມຍມັນບໍ່ມີໃຜຢູ່ໄດ້ເດີ ຂ້ອຍບໍ່ໄປຢູ່ເອົາອີ່ຫຍັງເພິ່ນດອກ ຄັນແນວນັ້ນ ແມ້ແຕ່ເພິ່ນໂອບຄຳ ຂ້ອຍຍັງບໍ່ຢູ່ ເນາະ. ບໍ່ວ່າແລ້ວ ຂ້ອຍເວົ້າ ຂ້ອຍໄປຢູ່ ຂ້ອຍກໍວ່າ ເອີ ຫວັງດີຫວັງງາມແຫຼະ ຫວັງຢູ່ຫວັງງາມ ຂ້ອຍລະວ່າເພິ່ນຊິວ່າ ເອີ ເວົ້າຟັງຂ້ອຍຫ້ອຍຄວາມເນາະ ເພິ່ນເຖົ້າປານນີ້ລະ ອາຍຸກໍຫຼາຍແລ້ວເນາະ. ແບບ ໂອ້ຍ ເຮືອນເອີຍ ອີ່ເພິ່ນຊິເອົາມາ 100 ຄົນກໍເອົາມາ ຂ້ອຍບໍ່ສະອອນ ຂ້ອຍກໍບໍ່ເສຍດາຍຕາຍຢາກອີກ ເພິ່ນເວົ້າໃນມື້ນັ້ນ ເວົ້າກັບຂ້ອຍ ລູກຂ້ອຍຊິເອົາລົດມາໃຫ້ນີ້ ເອີ ເຈົ້າມານີ້ ຂ້ອຍຊິພາໄປຊື້ຄຳໂລດ. ໂອ້ຍ ຂ້ອຍວ່າຄຳບໍ່ເງິນກໍຢ່າ ຂ້ອຍວ່າພໍແລ້ວ ຂ້ອຍວ່າຈະຢາກເອົາໃຜກໍເອົາຊະ ຂ້ອຍວ່າ ຂ້ອຍເວົ້າຊີ້ເດີ ເອີ ຂ້ອຍບໍ່ເມືອດອກ ຂ້ອຍວ່າ ວ່າຊິແບ່ງນາໃຫ້ເຄິ່ງໜຶ່ງບໍ? ໂອ້ຍ ໂອ້ຍ ລູກກໍຈັກເຂົາຊິຊື້ບໍ່ຊື້ນະ ລູກກໍດີ ຈັກຊິແບ່ງບໍ່ແບ່ງດອກນານະ. ເອີ ລາວວ່າ ເບິດລູກເບິດຫຼານເບິດພີ່ເບິດນ້ອງ ບໍ່ມີໃຜຊິສົນນຳມັນດອກ ມີແຕ່ມັນຊິຕາຍນອນຈໍຢູ່ຜູ້ດຽວມັນ ລາວວ່າຈັ່ງຊີ້. ເຮົາຍັງບໍ່ສົນມັນ ປ້າເອີຍ ນີ້ວ່າເຈົ້າດອກ ເຈົ້າດີດອກ ພວກຂ້ອຍຍັງບໍ່ຖິ້ມບໍ່ປະ ເຂົາວ່າ ລູກເຫຼືອໝູ່ນັ້ນ ລູກເມຍເຂົາມາແຕ່ເທົ່ານັ້ນຫັ້ນ ເຂົາຮອດບໍ່ສົນບໍ່ວົນຊ້ຳ ເຂົາບໍ່ຈັກຊ້ຳ. ແມ່ນ ເຮົາໄປຫຼາຍເທື່ອຫຼາຍທີຢູ່ກໍບໍ່ໄດ້ອັນເຫັນແນ່ນັ້ນວ່າ ຜູ້ທີ່ມາຕອນ ອນນັ້ນຢູ່ນານະ ເຮົາບໍ່ໄດ້ເຄີຍເຫັນລາວ ຫາກໍຊິເຫັນມື້ນັ້ນແລ້ວ. ເຂົາບໍ່ໄດ້ສົນ ເຂົາບໍ່ໄດ້ໂຕເລີຍ ຢາກເອົາກໍເອົາ ຢາກປະກໍປະ ຢາກອີສັງກໍອີສັງ. ບາດນີ້ກໍມີເທື່ອໜຶ່ງນະວ່າ ເຂົາ ອີຕົວວ່າແມ່ລູກອ່ອນ ອີຢູ່ຕາໂອຍນີ້ແຫຼະ ຊິແມ່ນເຂົາວ່າຢາກໃຫ້ມີອ້າຍມີນ້ອງ ມີການຈັດຕັ້ງອີຫຍັງບໍ່ ໄປຂ້ຽວເອົາລາວ ລາວວ່າ ໄປຂ້ຽວເອົາລາວ ຂ້ຽວ ຂ້ຽວກໍບໍ່ສ້າງຄວາມຮ້າຍເລີຍ ໄປນຳ ລາວວ່າ ລາວເວົ້າໃຫ້ຂ້ອຍຟັງເບິດ ຄັນໄປນຳແລ້ວຈັ່ງຊັ້ນ ໄປແຕ່ງຄຳປອມຫັ້ນໄປແຂນໃຫ້ຄໍເມຍແດ່ເສັ້ນໜຶ່ງ ໄປແຂນໃຫ້ຄໍແມ່ເຖົ້າແດ່ເສັ້ນໜຶ່ງ ຄຳ 2 ບາດ. ເອົາຄຳປອມອີກ ບໍ່ທຳມະດາເນາະ ທຸກຄົນ. ບາດນີ້ເຂົາຕາໂອຍມັນກໍບໍ່ຈັກແມ່ນບໍ່ລະ ມັນບໍ່ໄດ້ຄືລາວເຮົາໃດ. ເຂົາບໍ່ໄດ້ເອົາໄປກວດ ເຂົາບໍ່ໄດ້ເອົາໄປກວດເລີຍເນາະ. ເຂົາກໍບໍ່ໄດ້ໄປກວດ ບໍ່ກວດກໍເຮົາຫັ້ນ ມັນເບິ່ງຊື່ໆ ເຮົາຍັງຮູ້ໄດ້ວ່າຊີ້ຊະ. ອັນນີ້ເຂົາກໍບໍ່ຈັກ ເຂົາກໍເອົາ ຄັນເອົາແລ້ວເອົາມາ ຊິແມ່ນມັນບໍ່ແມ່ນຄຳແມ່ນເງິນແຊງເດ້ ເຂົາກໍຊິໂທໃສ່ກັນເວົ້າກັນແລ້ວ ເຂົາກໍເວົ້າພາສາເຂົາເນາະ ເພິ່ນກໍບໍ່ຈັກຊີ້ນະ. ກໍຊິເຮັດໄປຈັ່ງຊັ້ນແຫຼະ ບັດນີ້ມາຢູ່ ມັນມາຢູ່ໄດ້ເດືອນປາຍວ່າຊັ້ນ ມັນກໍໜີໂຕ. ພຸ້ນແຫຼະ ບໍ່ໃຫ້ອັນເຂົາລັກໜີຈັ່ງໃດເນາະ ຕົວເອງກໍມີແຕ່ເອົາອັນທອງປອມ ຄືວ່າໄປຫາເຈົ້ານີ້ກໍທອງປອມອີກບໍ່ແມ່ປ້າ? ໂອ້ຍ ຂ້ອຍກໍວ່າເພິ່ນ ຂອງຂ້ອຍ ຂອງຂ້ອຍຖາມຈັ່ງຊີ້ເນາະ ຂ້ອຍວ່າ ມື້ອື່ນ ມື້ຮືນີ້ໄດ໋ ຊິລົງ ຊິວ່າຈັ່ງໃດ ມີບໍ່ເງິນຄຳ ຂ້ອຍວ່າຍັງຫຼາຍປານໃດ ມີຫຼາຍປານໃດ ຂ້ອຍວ່າຊີ້ນະ ມັນຊິຮອດມື້ລົງແລ້ວໃດ ຂ້ອຍວ່າ ຊິເອົາຄຳນີ້ແຫຼະໄປຂາຍ ເພິ່ນວ່າ ຄຳນີ້ 2 ບາດ ກໍຊິຂາຍບາດໜຶ່ງ ແລ້ວກໍຊິປ່ຽນໃຫ້ເຈົ້າບາດໜຶ່ງ ເພິ່ນວ່າຈັ່ງຊີ້. ບາດນີ້ເພິ່ນເອົາມາ ຂ້ອຍພັດບໍ່ໄດ້ເບິ່ງໃດ ເປັນຈົນມື້ນັ້ນເນາະ ມື້ມາຮອດເຮືອນໃນບ້ານພີ້ແລ້ວເດ້. ບາດນີ້ກໍຂ້ອຍກໍຖາມເພິ່ນທີ່ມື້ແຈ້ງມາເນາະ ຂ້ອຍວ່າຂອງທີ່ເອົາເຖົ້າເອົາແກ່ມານີ້ ຂ້ອຍວ່າຢູ່ໃນໃສ ສາຍແຂນເຈົ້າຢູ່ ເອົາໄວ້ໃສ ຂ້ອຍກໍເລີຍວ່າເອົາມາເບິ່ງ ເພິ່ນກໍເອົາມາໃຫ້ຂ້ອຍ ຄັນເອົາມາໃຫ້ຂ້ອຍ ຂ້ອຍມາເບິ່ງ ຂ້ອຍວ່າຄຳນີ້ມັນບໍ່ແມ່ນເດີ ຂ້ອຍວ່າ. ໃບຊື້ຂາຍກໍມີແຫຼະເນາະປ້າ ແຕ່ເກົ່ານະ ເຮົາຊື້. ບາດນີ້ຂ້ອຍວ່າມັນບໍ່ແມ່ນໃດນີ້ ຢູ່ໃສໜັງສືມັນ ຂ້ອຍເລີຍວ່າຈັ່ງຊີ້. ໂອ້ຍ ບໍ່ແມ່ນຊິໄປໃສ ຂ້ອຍຫຼົງເອົານຳເຮຍເບີດ ເພິ່ນວ່າ. ກໍຮ້ານເຮຍເບີດຫັ້ນແຫຼະ ເຈົ້າຖ້າເບິ່ງຕິ ເມືອນີ້ໄປກໍໄປໂລດກັບຂ້ອຍ ກໍແມ່ນນີ້ແຫຼະ ເປັນຈັ່ງຊິບໍ່ແມ່ນ ເພິ່ນວ່າ. ຂ້ອຍວ່າ ຂ້ອຍຖາມເຈົ້າເພື່ອຄວາມແນ່ໃຈ ຂ້ອຍເລີຍວ່າ ຄັນມັນແມ່ນກໍແມ່ນ ຂ້ອຍວ່າ ຄັນມັນບໍ່ແມ່ນນະ ຢ່າວ່າຂ້ອຍຮ້າຍໃດ ຂ້ອຍວ່າຊີ້ນະລູກ. ໂອ້ຍ ຂ້ອຍກໍຈັບໄດ້ ຂ້ອຍກໍວາງຮອດຮ້ານເຂົາພຸ້ນ ຂ້ອຍກໍໄປໃຫ້ເຂົາເອົາອັນນັ້ນສີດ ພໍດີວ່າຫຼັງປຶ້ມມາ ຂ້ອຍກໍໂອ້ຍ ໃສ່ໜ້າເພິ່ນ. ໂອ້ ເອົາໄປໃຫ້ເຂົາເຜົາ ເອົາໄປໃຫ້ເຂົາເຜົາໄຟ ໄປໃຫ້ເບິ່ງໂລດ. ມັນກໍ ນີ້ຄັບເຈົ້າ ຂ້ອຍວ່າ ມັນກໍດຳຄືດືແລ້ວເນາະ. ມັນກໍດຳຄືດືແລ້ວ ຂອງປອມເນາະ. ໂອ້ຍ ໃສ່ໜ້າຂ້ອຍ ມັນກໍຮ້າຍແລ້ວ. ຄັນຊັ້ນກໍຊິເມືອ ເຈົ້າຢ່າເຮັດແນວນີ້ ຂ້ອຍວ່າ ເຈົ້າເຖົ້າແລ້ວ ບໍ່ແມ່ນເຈົ້າເດັກນ້ອຍ ຂ້ອຍວ່າ. ເຮືອນຂ້ອຍກໍ ໂອ້ຍ ຂ້ອຍກໍອັດປະຕູໄວ້ ໄລ່ເພິ່ນຢ່າງໃຫຍ່. ບັດນີ້ຍັງຫຼາຍປານໃດ ຂ້ອຍວ່າເງິນນີ້ ຍັງແຕ່ເງິນບາດ 10,000 ເງິນ 10,000 ເອົາມາຖອກ 10,000 ຂ້ອຍວ່າ ຈັ່ງວ່າເອົາມາໃສ່ 10,000. ໃສ່ 10,000 ແລ້ວຈັ່ງຊັ້ນ ປານນັ້ນເພິ່ນຢາກໄດ້ເມືອຄືນໃດ. ໂອ້ຍ ຂ້ອຍບໍ່ໃຫ້ແລ້ວ ຂອງຂ້ານ້ອງຂ້ອຍເນາະ ຂ້ອຍຊິສົນອີກຊະ. ເຈົ້າບໍ່ເຫັນບໍ່ ລາວເວົ້າໃນຄລິບລາວວ່າ ເງິນຄ່ານ້ອງຖອກປັບ ລາວກໍເອົາເຂົ້າບັນຊີໄປໂລດ ເພາະວ່າເຮົາຄົນເນາະ ບໍ່ແມ່ນຄວາຍ. ຂ້ອຍຊິສົນອີກຊະ. ອັນນັ້ນມັນເປັນເງິນຄ່າດອງ ຄ່າສິນສອດ ມັນ ກໍໝົດຂ້ອຍແລ້ວ ຂ້ອຍກໍເອົາແລ້ວ. ເຊົ້າມານີ້ຂ້ອຍກໍເວົ້າໄດ້ ບາດນີ້ແຈ້ງເຊົ້າມາເຊົ້າ ຂ້ອຍກໍວ່າຂ້ອຍຊິບໍ່ເມືອ ຂ້ອຍຮ້າຍ ຂ້ອຍວ່າ ຄັນເວົ້າແລ້ວ ຂອງຜູ້ໃຫຍ່ເວົ້າກັນ ຂ້ອຍວ່າ ຄັນວ່າບໍ່ມີສັງບໍ່ເວົ້າກັນຄວາມດີແມ່ນບໍ່? ດຽວນີ້ລູກເມຍເອີຍ ບໍ່ມີເດີ ຈັ່ງຊັ້ນຈັ່ງຊີ້ ກໍຢ່າສູ່ຕົວະສູ່ຕົ້ມຕິ ຂ້ອຍວ່າ. ອັນນີ້ມາຕົວະມາຕົ້ມ ມາຫຼອກມາລວງແນວນີ້ ມັນເປັນບໍ່? ຂ້ອຍວ່າ ເຖົ້າປານນີ້ນະ ຂ້ອຍວ່າ. ເນາະ ເຈົ້ານີ້ບໍ່ແມ່ນ ເຈົ້ານີ້ມັນໂພດເກີນໄປແລ້ວໃດ໋ ຂ້ອຍວ່າ. ເຖົ້າປານນີ້ແລ້ວ ຂ້ອຍບໍ່ມັກຄືກັນ ຂ້ອຍວ່າ. ຊິມາຕົວະເຖົ້າຕົວະແກ່ເຊົາໃດ໋ ຂ້ອຍວ່າ. ທາງນີ້ບໍ່ມີ ເຈົ້າຕົວະບໍ່ໄດ້ດອກ ຂ້ອຍວ່າ. ນີ້ແຕ່ວ່າເຂົາບໍ່ທັນໄດ້ເອົາມາໃສ່ອັນຂັນ ຂ້ອຍວ່າ ຄັນເອົາມາໃສ່ຂັນນີ້ແຮງເຈົ້າຊິອັບອາຍຂາຍໜ້າ. ມີຄົນຮູ້ຈັກຫຼາຍເດ້ບາດນີ້. ຍອມບໍ່ເສຍປຽບ ຂ້ອຍວ່າ. ໂອ້ຍ ຂ້ອຍຢາກຂາຍ ຂ້ອຍ ໃຜກໍຮູ້ ໃຜກໍຮູ້ແລ້ວເນາະ ຄັນເອົາມາໃສ່ຂັນນະ. ຂ້ອຍວ່າຢູ່ທາງນີ້ຫັ້ນເຂົາຮູ້ເບິດ ຂ້ອຍວ່າອັນເລື່ອງຄຳເລື່ອງເງິນຫັ້ນ ຂ້ອຍວ່າ ແມ້ແຕ່ຂ້ອຍນີ້ ຂ້ອຍກໍຍັງເຄີຍໃສ່ມາແລ້ວ 9 ບາດ 10 ບາດ ຂ້ອຍກໍຍັງໄດ້ໃສ່ ຂ້ອຍວ່າບໍ່ແມ່ນວ່າເວົ້າດອກ ຂ້ອຍວ່າ ຢ່າມາຕົວະຂ້ອຍ ຂ້ອຍວ່າ ຂ້ອຍຮ້າຍເພິ່ນ ໂອ້ຍ ຂ້ອຍກໍຮ້າຍ ຂ້ອຍກໍລາແຈ້ງຕາມາ ຂ້ອຍວ່າຊິບໍ່ເມືອ ໂອ້ຍ ໄຫ້ກອດແຂ້ງກອດຂາ ເອົາເສື້ອເອົາແພມາຫຸ້ມ ຂ້ອຍກໍລະວ່າເພິ່ນຊິດີນະ ວ່າເພິ່ນຊິປ່ຽນຊິແປງບໍ່ ຫຼືຈັ່ງໃດ ກໍລອງໄປອີກ ຂ້ອຍນະ. ກໍລອງຕັດສິນໃຈມາອີກເນາະເຈົ້ານະ. ກໍລອງເບິ່ງອີກ ອ້າວ ມັນຊິເປັນຈັ່ງໃດ ມາອີກ ບາດນີ້ໄປເຫັນຄັກແທ້ບາດນີ້ ເພິ່ນແລ້ວບາດ. ເຮົາກໍຄິດຢູ່ມື້ນັ້ນນະ ຕິດຕໍ່ປ້າບຸນບໍ່ໄດ້ນີ້ ເກີດບັນຫາ ຜູ້ເຖົ້າກ້ອນຮ້າຍປ້າບຸນແທ້ໆແຫຼະ ມື້ນັ້ນວ່າ ພໍມື້ນີ້ນັ່ງຢູ່ບັດຕີນເຕະຕັບໂລດ ດີແດ່ ດີທາງແດ່ ທາງລົງຕັດທາງນີ້ໄປນີ້ວ່າຊັ້ນ ເວົ້າຊິວ່າ ລຸກຂຶ້ນ ລຸກຂຶ້ນນະ ເຕະຂ້ອຍໄປແລ້ວກໍລົງ ຂ້ອຍກໍລ່າງຊີ້ໜ້າຂ້ອຍ ວ່າຂ້ອຍ ເພິ່ນຊິວ່າຂ້ອຍອີ່ສັງກັບເຈົ້າ ເວົ້າໄປກອງກົ້ນໃສ່ເຈົ້າ ຟັງຕິລາວເວົ້າໃສ່ໃນຢູທູບ. ໂອ້ຍ ແນວນັ້ນຍັງເວົ້າເຮົາໂລດ. ບໍ່ໄດ້ ເວົ້າກໍບໍ່ໄດ້ ຂ້ອຍນັ່ງມາພໍເຈົ້າໄວ້ໄປສົ່ງອີນ້ອຍ ຂ້ອຍວ່າເນາະ ມັນຄ່ຳແລ້ວ ຂ້ອຍວ່າຈັ່ງຊີ້ ແລ້ວຂ້ອຍກໍພວມຊິລຸກ ເພິ່ນຈັ່ງໃດຈະວ່າມາເຕະກົ້ນຂ້ອຍວ່າ. ນັ້ນແຫຼະ ເວົ້າກັນ ເຮົາເວົ້ານຳເຈົ້າໃສຊິບໍ່ຮອດກັນວ່າສອງສາມພວງມື້ນັ້ນນະ. ແລ້ວກະຫຼັງຈາກຂຶ້ນມາຫັ້ນກະ ເຮົາວ່າຊິມາໃຫ້ຜູ້ເຖົ້າກ້ອນສູດໃຫ້ຜູ້ສາວຄືນມາ ແລ້ວຢ້ານຜູ້ສາວບໍ່ຄືນມາ ແລ້ວລາວບໍ່ເຮັດແລ້ວກະຢ່າແຫຼະ ເທົ່ານັ້ນແຫຼະ ເຮົາເວົ້າກັບເຈົ້ານະ. ເຈົ້ານັ່ງລົງຄລິບຫັ້ນເດ້ ເຈົ້ານັ່ງລົງຄລິບເນາະ ພໍດີເຈົ້າມາເອີ້ນເພິ່ນຫັ້ນເດ້ ພໍ່ຕູ້ ພໍ່ຕູ້ ເຈົ້າວ່າຫັ້ນເດ້ ເຂົາເອົາຜີອອກປ່າແລ້ວເດ້. ແມ່ນ. ມື້ນັ້ນມີ ທີມ ເພິ່ນເວົ້າຈັ່ງຊີ້ໄດ໋ ອັນນີ້ເຫັນບໍ່ ອັນນີ້ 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 ມັນຢາກໃຫ້ເຮົາໄປໄດ໋ຫັ້ນ ມັນຢາກໃຫ້ເຮົາໜີໄດ໋ ມັນຊິມາສີກັນ. ໂອ້ຍ ເພິ່ນວ່າຄັນອອກໄປສົ່ງນີ້ ຢ້ານວ່າພໍ່ເຂົາມາກິນຜີແຫຼະ ພໍດີວ່າພວກກັນມາສົ່ງກິນຜີນັ້ນ ເປັນຄົນເຮົາຮູ້ຈັກກັນນະ ເປັນພວກດອມເຂົາມາເອົາຫຼານສາວນຳບ້ານນີ້ແຫຼະ ຮູ້ຈັກແຫຼະ ໂທຖາມເຂົາວ່າ ຕອນນີ້ອັນມາສົ່ງສະການເນຍ ກັບເມືອແລ້ວບໍ່? ເຂົາວ່າກັບເມືອແລ້ວ ເຮົາກໍເລີຍເອີ້ນເພິ່ນໄປ ພໍ່ຕູ້ ເຂົາມາສົ່ງຜີ ເຂົາກັບເມືອແລ້ວ ເຈົ້າບໍ່ເມືອບໍ່? ເຮົາກໍວ່າແນວນີ້ນະ ຄົນນັ້ນເພິ່ນວ່າຄ່າຄອງຜີບໍ່ໄດ້ ເພິ່ນເວົ້າກັບອັນສາວນ້ອຍອັນນັ້ນນະ ເຮົາກໍເລີຍເອີ້ນເພິ່ນ ເຮົານະຫວັງດີ ເຮົານັ້ນຢ້ານວ່າເພິ່ນ ພໍ່ເຂົາເຈົ້າແຫຼະ ວ່າມັນຄົນຫຼາຍ ເຮົາກໍເອີ້ນເພິ່ນວ່າ ບໍ່ເມືອບໍ່ພໍ່ຕູ້ ພວກມາກິນຜີເພິ່ນກັບເມືອແລ້ວ ແນວນີ້ ເຮົາເອີ້ນເພິ່ນນະ ແລ້ວເຮົາກໍເມືອນີ້ ແລ້ວເຮົາກໍຂີ່ລົດອອກເມືອນີ້. ເຮົາເວົ້າອີກໄດ໋ ຄັນບໍ່ແມ່ນລາວບໍ່ເວົ້າໄດ໋ ບໍ່ເຫັນບໍ່? ຈະເບິ່ງຕິ ຈະຟັງຕິ ລາວເວົ້າ ລາວເວົ້າໄປອີກນະ ຈະຟັງຕິ ມັນຢາກໃຫ້ເຮົາໄປໄດ໋ ຄັນມັນຊິມາສີກັນນະ. ໂອ້ ຍ ຂ້ອຍອັນເບື່ອ ເນາະ ເບື່ອ ເພາະເຂົາໄປ ເຈົ້າກໍຈະແມ່ນສາດຂ້ອຍເບື່ອ ແນວນີ້ກໍຍັງເວົ້າ. ຂ້ອຍໂດນວ່າຂ້ອຍຄົນປານນີ້ ຂ້ອຍກໍວ່ານີ້ແຫຼະ ຂ້ອຍວ່າ ຄັນເຈົ້າເວົ້າຈັ່ງຊີ້ນີ້ ອີນີ້ນີ້ມັນເມຍເຈົ້າບໍ່? ຂ້ອຍເລີຍຖາມ ເຈົ້າເວົ້າ ເຈົ້າຄິດແລ້ວບໍ່? ຂ້ອຍວ່າ ຂ້ອຍນີ້ເມຍເຈົ້າໃດ໋ ບໍ່ສົມຄວນໃດ໋ ຊິມາເວົ້າຈັ່ງຊີ້ໃຫ້ເຂົາຟັງ ແມ່ນແຕ່ວ່າລະ ຄັນວ່າລູກວ່າເມຍ ຂ້ອຍເລີຍວ່າຈັ່ງຊີ້ນະ ຄັນວ່າບໍ່ວາງເນື້ອເຊື່ອໃຈແລ້ວ ຂ້ອຍກໍເຖົ້າປານນີ້ແລ້ວ ຂ້ອຍວ່າ ຂ້ອຍກໍຊິເມືອ ຂ້ອຍເລີຍວ່າຈັ່ງຊີ້ ຂ້ອຍບໍ່ມັກອັນມາເວົ້າຫຶງຫວງແບບນີ້ ຂ້ອຍວ່າມາເວົ້າໃຫ້ຂ້ອຍແບບນີ້ ອັບອາຍຂາຍໜ້າ ຈັກໄທບ້ານໃດເມືອງໃດມາເວົ້າໃຫ້ຂ້ອຍຈັ່ງຊີ້ ຄືຂ້ອຍນີ້ສີອີ່ຫຼີ ຂ້ອຍວ່າ ຈັ່ງຊັ້ນຈັ່ງຊີ້ ຂ້ອຍວ່າ ມັນບໍ່ສົມຄວນ ຂ້ອຍເລີຍວ່າຈັ່ງຊີ້ ຂ້ອຍໂດດຢູ່ຊື່ໆ ຂ້ອຍວ່າ. ນັ້ນແຫຼະ ເຮົາວ່າເຮົາໂດດຢູ່ຊື່ໆ ບໍ່ໄດ້ຮູ້ຈັກຜູ້ສັງ ຍ້ອນວ່າຫວັງດີ ໂທບອກເພິ່ນ ໂທຖາມເຂົາ ກໍເລີຍເອີ້ນເພິ່ນ ເອີ້ນເພິ່ນເມືອພ້ອມກັນວ່າຊັ້ນນະ. ເພິ່ນກໍເວົ້າ ເວົ້າຢູ່ຫັ້ນແຫຼະ ຂ້ອຍຢາກຮ້າຍແຮງ ຂ້ອຍກໍໄປສານກະແຕຢູ່ນານພັກ ຂ້ອຍກໍ ເພິ່ນກໍເວົ້າກັບອີນັ້ນທີ່ອ້ອມແອ້ມ ອ້ອມແອ້ມຢູ່. ວ້າ ຂ້ອຍອົດແທ້ເດ້ ຂ້ອຍວ່າຂ້ອຍບໍ່ຢາກຕອບຢາກຖຽງນະ ຄິດວ່າ ເອົາ ຂະຫຍາມັນໃຫ້ມັນແຈ້ງກ່ອນ ຂ້ອຍຈັ່ງຊິເວົ້າ. ຂ້ອຍແຈ້ງຕາມາເຊົ້າ ຂ້ອຍກໍເວົ້າແລ້ວ ບາດນີ້ ຂ້ອຍຊິເມືອແລ້ວ ຂ້ອຍວ່າ ຄັນວ່າບໍ່ວາງເນື້ອເຊື່ອໃຈກັນແລ້ວ ຂ້ອຍກໍຊິເມືອ. ຄັນວ່າຜົວເມຍບໍ່ວາງເນື້ອເຊື່ອໃຈກັນ ມັນເປັນແນວນີ້ ມັນຢູ່ໄປບໍ່ໄດ້ເດ້ ຂ້ອຍກໍວ່າຊີ້ຕິ. ແນວນັ້ນກໍເວົ້າເນາະ ພໍ່ເຖົ້າກ້ອນ ຫາເລື່ອງຫາລາວໃສ່ເຮົາໂລດ ຫວັງດີເຮົາໂລດ ນັບຖືປ້າບຸນ ປ້າບຸນນັບຖືວ່າເຈົ້າເປັນຄົນດີ ເຮົາຮູ້ຈັກນິໄສກັນ ເຈົ້ານັ້ນເປັນຄົນເວົ້າດີ ເວົ້າແນວນັ້ນແນວນີ້ ເຮົາກໍນັບຖືເປັນປ້າເປັນລຸງພຸ້ນແລ້ວ. ເປັນຄົນດອກ ຂ້ອຍວ່າຂ້ອຍມາເບິ່ງແລ້ວ ອັນນິໄສແບບນີ້ ໂອ້ ຂ້ອຍເອົາ ມັນບໍ່ແມ່ນຄົນລະ ຊິແມ່ນຄົນຈັ່ງໃດ ຄືກັນກັບວ່າເຮົາເວົ້າຕິ ໄປ ບັດນີ້ເຮົາຊິໜີ ເພາະວ່າບໍ່ໃຫ້ເຮົາໜີ ເກັບເຄື່ອງເກັບຂອງໄປໄວ້ທີ່ກ້າຂ້າຈ້າຕາຍຈ້າ ເວົ້າຈັ່ງຊັ້ນຈັ່ງຊີ້ ໂອ້ຍ ຂ້ອຍກະແຮງບໍ່ຢູ່ແລ້ວ. ຄັນວ່າຢາກໃຫ້ຢູ່ນຳກັນຈົນເດຍ ໂອ້ຍ ລູກເມຍເອີຍ ດຽວນີ້ຂ້ອຍກະມານຳເອົາແດ່ ເຮັດຈັ່ງໃດ ຂ້ອຍເວົ້າກະມັນຜິດມັນພາດ ເຈົ້າກະເມືອນຳຂ້ອຍກ່ອນ ຈັ່ງຊີ້ແມ່ນບໍ່? ຂ້ອຍກະດີ ຂ້ອຍກະບໍ່ເມືອຊ້ຳມື້ນັ້ນນະ. ອັນນີ້ ໂອ້ຍ ກູຊິຂ້າມຶງ ກູຊິຕີມຶງ ໃຫ້ມຶງໄດ້ນອນໂຮງໝໍ ຈັ່ງຊີ້ ໃຫ້ມຶງເມືອຈັ່ງຊັ້ນຈັ່ງຊີ້. ນຳມາບັດແຮງວ່າໃຊ້ອາລົມອີກ ຕື່ມອີກເນາະ. ໂອ້ຍ ເພິ່ນບອກຂ້ອຍວ່າ ຂ້າກະຂ້າ ຂ້ອຍວ່າ ຂ້າ ຄັນຂ້າກະຂ້າຜູ້ຕາຍ ມັນກະ ຂ້ອຍຕາຍກະຍັງອີກຄືກັນ ຂ້ອຍວ່າເຈົ້າກະຊິຕາຍຄືກັນ ເຂົາກະວ່າຊີ້ແຫຼະ. ເຈົ້າຊິຂ້າມັນຕາຍ ມັນບໍ່ມີພີ່ມີນ້ອງ ຂ້ອຍຕາຍກະບໍ່ມີພີ່ມີນ້ອງ ຢູ່ນີ້ກະມີພີ່ນ້ອງ ຂ້ອຍກະວ່າ ເຈົ້າຢ່າເວົ້າແບບນັ້ນ ຂ້ອຍວ່າ. ໂອ້ຍ ບັດນີ້ ບັດຂ້ອຍລົງມາແລ້ວ ຂ້ອຍກະໃສ່ເພິ່ນຄືກັນ ຂ້ອຍກະວ່າຂ້ອຍໄປແຈ້ງໄວ້ເບິດລະ. ອ້າວ ຂ້ອຍວ່າ ເອົາເບິ່ງ ຄັນຂ້ອຍລົງ ຂ້ອຍຕາຍ ຂ້ອຍນັ້ນຂ້ອຍນີ້ ແມ່ນເຈົ້າ ຂ້ອຍກະວ່າຊີ້. ແຈ້ງໃນບ້ານວ່າ ເຂົາວ່າຂ້ອຍເປັນຫັ້ນເປັນນີ້ ຕາຍມື້ຮຸ່ງມື້ຄ່ຳ ແມ່ນເຂົາເຈົ້າຟ້ອງໂລດບໍ່? ໂອ້ຍ ກະບອກ ນີ້ແຫຼະ ດີບໍ່ດີ ຂ້ອຍລົງໃນຢູທູບໄປອີກ ຂ້ອຍບໍ່ໄດ້ສົນໃຈ. ມາຂາດບາດໝາຍຂ້ອຍ ແລ້ວເພິ່ນວ່າ ອັນແມ່ປ້າເຈົ້າໃຫ້ລົງ ໃຫ້ຂ້ອຍລົງພຸ້ນ ຈັ່ງໃດຂ້ອຍກະບໍ່ລົງ ເພິ່ນວ່າ. ເຮົາກະຄິດຢູ່ ເພິ່ນບໍ່ກ້າລົງເນາະ ເພາະວ່າເພິ່ນໄດ້ທຳຄວາມຜິດ ເພິ່ນໄດ້ເຮັດຄວາມຜິດແລ້ວ ແນວໃດກະບໍ່ກ້າລົງ ເຮົາຄິດນຳໃຈເຮົາຫັ້ນນະ ຈັ່ງໃດລາວກະບໍ່ລົງ ເພາະວ່າຄວາມຜິດລາວເປັນຢູ່ແລ້ວ. ເຈົ້າກະລອງຄິດເບິ່ງຄືວ່າ ຄັນຄົນບໍ່ຜິດລະ ໄປໃສມັນກະໄປແມ່ນແຕ່ວ່າ ແມ່ນ ຄັນເຮົາບໍ່ມີຄວາມຜິດນີ້ ໄປໃສກະໄດ້ ອັນນີ້ເຈົ້າມີຄວາມຜິດແລ້ວບັດນີ້. ອັນນີ້ຄັນເຮົາວ່າ ໄປເວົ້າກັນ ຄັນວ່າເອົາພໍ່ບ້ານບ້ານເພິ່ນມາເວົ້າກັນ ສົມມຸດວ່າ ລາວກະວ່າລາວບໍ່ເວົ້າ ລາວກະຊິໜີເມືອເຊໂນ ລາວວ່າ ຊິຢູ່ໄປຕາຍທີ່ໃສ ຂ້ອຍວ່າຂ້ອຍຊິບໍ່ຢູ່ແລ້ວ ຂ້ອຍວ່າຄັນເວົ້າແບບນີ້. ເອົ້າ ລາວບໍ່ມີຫຼັກຖານຫຍັງ ລາວເວົ້າໄປລອຍໆ ຄືເວົ້າເຮົາໃສ່ເຈົ້ານີ້ແລ້ວ. ຄັນວ່າລາວເວົ້າບັດ ຄັນບໍ່ເຊື່ອ ເຈົ້າກະໂທຫາເຮົາ ບັດເຮົາໄປ ບັດເຮົາໄປ ບັດເຮົາບັດເປັນຫຼັກຖານໃຫ້ເຈົ້າ ລາວບັດບໍ່ມີຫຼັກຖານຫຍັງ ເວົ້າໄປຊື່ ລາວຢ້ານອັນນັ້ນ ລາວກະຜິດ ລາວກະບໍ່ຢາກຢູ່ສູ້ໜ້າແລ້ວ ແນວຕົວເອງຜິດຫັ້ນນະ. ຊັ້ນລາວກະລົງແລ້ວ ລົງໄປຫາເຈົ້ານະ ລາວບໍ່ກ້າລົງ ເພາະວ່າຕົວເອງມີຄວາມຜິດແລ້ວ ໃຜຊິໄປລົງ. ເຂົາວ່າ ໂອ້ ພໍ່ເຖົ້າກ່ອນກະເວົ້າໃຫ້ລູກໃຫ້ຫຼານ ແນວນີ້ກະຍັງເວົ້າວ່າເຮົາໂລດ ນັບຖືເພິ່ນວ່າເປັນຜູ້ໃຫຍ່. ໂອ້ຍ ມັນບໍ່ເປັນຄົນດອກ ມັນບໍ່ເປັນຜູ້ໃຫຍ່ດອກ ມັນຕຳໝາໂຕໜຶ່ງກວ່າໝາອີກ ມັນຊິໄປນັບຖືຫົວມັນ. ເຮົາໂລດບໍ່ໄດ້ຄິດແນວນັ້ນແນວນີ້ ບັດມາເວົ້າໃສ່ຮ້າຍປ້າຍສີວ່າເຮົານີ້ຈະໄດ້ອັນປ້າບຸນເຮັດເມຍ ວ່າເວົ້ານຳເບົາແດງ. ໂອ້ຍ ວ່າຄົນໃດພໍ່ເຖົ້າກ່ອນ ແນວນີ້ກະເວົ້າເນາະວ່າ ເຮົາກະນັບຖືປ້າບຸນ ປ້າບຸນແນວໃດກະໄປທາງໃດກະ ຍ້ອນວ່າລາວເປັນຄົນດີ ລາວເວົ້າແນວໃດກະ ກະຖາມໃດ ເຂົາເພິ່ນເວົ້າໃຫ້ລາວຟັງເນາະ ເພິ່ນເວົ້າໃຫ້ລາວຟັງວ່າຂ້ອຍຫັ້ນ ກະຕີກັນກັບບັກຄຳໄພອີກແລ້ວວ່າ ມັນຄົນໃດ ລາວກະຖາມຈັ່ງຊີ້ລະ. ເອົາ ກະວ່າມັນມາລົງຢູທູບຫັ້ນຕິ ເອົາ ມັນມານຳໃຜແລ້ວ ລາວວ່າ ກະຈະວ່າມານຳມຶງ ເອົາ ແລ້ວຄັນມັນຊີ້ນະ ມຶງມີຫຼັກຖານບໍ່ ລາວວ່າຈັ່ງຊີ້ໃດ ຄັນມີຫຼັກຖານກະເອົາມັນມາເວົ້າກັນ ໄໝມັນ ລາວວ່າ ມຶງບໍ່ຢາກໄໝບໍ່ ມຶງບໍ່ຢາກໄດ້ບໍ່ເງິນ ອັນນັ້ນແມ່ນລະ ລາວກະວ່າຈັ່ງຊີ້ແຫຼະ. ລາວຢ້ານເຮົາເວົ້າອັນເລື່ອງທີ່ວ່າລາວເຕະເຈົ້າຫັ້ນແລ້ວ ລາວເລີຍຂູ່ໃສ່ຮ້າຍເຮົາກ່ອນ ດຽວນີ້ນະ ເລື່ອງຂອງເລື່ອງນະ ໂອ້ ແນວມີແຕ່ເຮົາໄດ້ຢູ່ໃນເຫດການມື້ນັ້ນນະ ມີແຕ່ເຮົານີ້ເຮົາຮູ້ກັບເຈົ້ານະ ຢູ່ເຫດການນະ ແມ່ນ ພວກເຂົາກໍໄປ ແມ່ນ ເພາະວ່າສາວນັ້ນລາວກໍລົງຕາລາງນີ້ ລາວບໍ່ໄດ້ເຫັນ ເຮົາບັດກັບເຈົ້າບັດນັ່ງຫ່າງກັນໜ້ອຍດຽວໜຶ່ງບັດ ເຕະດັງຕັບໂລດ ຫຍັບໄປແດ່ ຫຼີກອອກຈາກທາງນີ້ວ່າ ຕັດທາງໄປ ໜີ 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 ເມືອ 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 ເວົ້າຊີ້ຫັ້ນນະ. ເຮົາກໍໂທຫາເຈົ້າບໍ່ໄດ້ ເຮົາຄິດຢູ່ວ່າ ໂອ້ຍ ພໍ່ເຖົ້າກ່ອນນີ້ ລາວອາລົມຮ້ອນຊ້ຳ ຢ້ານແຕ່ລາວຮ້າຍປ້າບຸນແດ່ວ່າ ຖ້າມາກໍຕິດຕໍ່ບໍ່ໄດ້ ຈົນເທົ່າມື້ລາວໄປຝາກໂທລະສັບນີ້ແຫຼະ ໂທຕິດພໍ່ເຖົ້າກ່ອນ ທາງຫຼັງຂ້ອຍ ຢາກໃຫ້ຂ້ອຍລຸກຫັ້ນນະ. ເຮັດຈັ່ງໃດ ໂອ້ ຄືນະ ເນາະ. ອັນນັ້ນຄືເຈົ້າເຫັນນຳກັນຫັ້ນແຫຼະ ເຈົ້າເວົ້ານຳກັນຫັ້ນແຫຼະ ເຫັນຕໍ່ໜ້າຕໍ່ຕາເຮົາເລີຍເວົ້າ ເຮົາກໍເລີຍບໍ່ປາກເລີຍ ມື້ນັ້ນເຮົາກໍເຮັດຈັ່ງໃດເນາະ ພໍ່ຕູ້ນີ້ໃຈຮ້ອນແທ້ເຮົາວ່າ ເຮົາໂລດບໍ່ຈັກຄວາມເວົ້າເລີຍມື້ນັ້ນ ໄດ້ແຕ່ເບິ່ງ ແລ້ວ ຄັນໄປຫາເມຍຫັ້ນ ເຊີນໃຫ້ເພິ່ນໄປຫາໂລດ ເອົາມາ 100 ຄົນ ມັນກໍບໍ່ມີໃຜຢູ່ໄດ້ດອກ. ຄັນເຮົາບໍ່ປ່ຽນນິໄສເນາະ. ຄັນລາວບໍ່ປ່ຽນນິໄສນະ ຄັນແຕ່ລູກລາວນີ້ນະປ້າ ວ່າໃຫ້ລາວເຕະລາວຕີຢູ່ຫັ້ນ ລາງກະຕາມ ຂາກະຕາມ ຂອງກະຕາມ ອີອັນໃດກະຢ່າງ ລາງໂພດພໍ່ໂພດແມ່ກະຢ່າງຫັ້ນ ຂາຕີມີໂວຍກະຢ່າງຫັ້ນ ອັນນັ້ນຫັ້ນ ລາວຊິດີ ລາວຊິໝັນ ຄັນມັນຊົ່ວປານນັ້ນກະບໍ່ແມ່ນມັນເປັນຄົນ ຂ້ອຍວ່າ ຖ້າຄົນຄືຂ້ອຍນີ້ ຂ້ອຍບໍ່ໄດ້ໃຫ້ຄົນຮ້າຍຄົນດ່າຂ້ອຍນະ ຄັນແຕ່ລູກສາວລາວນັ້ນ ລູກສາວລາວໂທມາຫາເຮົາຫັ້ນ ລາວກໍຍັງວ່າເຈົ້າໄປລ້ຳເທື່ອລ້ຳຄາວນີ້ ກໍຍັງຮູ້ຈັກວ່ານິໄສພໍ່ຂ້ອຍເປັນຄົນແບບໃດແບບໃດ ເຂົາຍັງຢູ່ນຳບໍ່ໄດ້ ເຂົາໂທມາຫາເຮົາແຕ່ເມືອງໄທພຸ້ນນະ ອັນວ່າລູກເພິ່ນນັ້ນຊື່ຄຳ ຊື່ຄຳນະ ພໍ່ຂ້ອຍລາວເປັນຄົນໃຈຮ້ອນ ລາວຢາກເອົາຊະນະຄົນ ລາວວ່າ ລາວເປັນຄົນເອົາໃຈຕົວເອງ ລາວວ່າ ຄືຂ້ອຍກໍຍັງຢູ່ນຳບໍ່ໄດ້ ລາວວ່າ ອັນນ້ອງເອີຍ ລາວວ່າ ເຈົ້າໄປຍັງໄປລ້ຳເທື່ອລ້ຳທີກໍຍັງຮູ້ຈັກນິໄສລາວໃນນັ້ນ ເຈົ້າກໍຊັ້ນແຫຼະ ລາວວ່າ ແບບນັ້ນແຫຼະ ເຮົາຈະຢູ່ນຳບໍ່ໄດ້ ລູກເຈົ້າກໍດີ ລາວວ່າ ຍ້ອນວ່າເວົ້າຫຍັງເວົ້າຫຍັງກໍ ເຮົາເວົ້າແນວມັນຖືກນີ້ ເພິ່ນກໍວ່າເສຍຄວາມເພິ່ນ ລາວວ່າ ລາວເວົ້ານະ ລາວຢູ່ນຳບໍ່ໄດ້ ລູກສາວນະ ເຈົ້າເຂົາກໍບໍ່ໄດ້ສົນນຳເພິ່ນດອກ ອ້າຍນ້ອງເຂົາກໍບໍ່ໄດ້ສົນ ລາວຄົນໃຈໂຕ ອ້າຍນ້ອງຄົນອື່ນເນຍ ເຂົາບໍ່ໄດ້ມາ ເຂົາຮອດບໍ່ຂາວຮອດໜ້າ ນີ້ແຫຼະ ອ້າວ ລາວເວົ້າກັບຂ້ອຍ ລາວວ່າ ຄືອ້າວຄືກັນ ປ້າເອີຍ ຕັ້ງແຕ່ຊຸມນັ້ນ ຂ້ອຍບໍ່ໄດ້ໄປ ຂ້ອຍບໍ່ໄດ້ມອງ ບໍ່ໄດ້ຖາມໜ້າຖາມຕາ ກໍມີເຈົ້ານີ້ແຫຼະ ເຈົ້າ ຂ້ອຍຈັ່ງໄດ້ເວົ້ານຳ ລາວວ່າ ເອົາເວົ້ານຳລາວກໍພຽງເຈົ້າມານີ້ແຫຼະ ແມ່ນ ເຂົາເຈົ້າກໍວ່າເຈົ້ານັ້ນດີຢູ່ ອັນ ພີ່ນ້ອງທາງບ້ານແຂນ້ອຍກໍ ມັນໜ້າ ພໍ່ເຖົ້າຄ້ອນລາວບັດເຮັດໂຕລາວເອງແນວນີ້ແລ້ວ ລາວເວົ້າໄດ້ນີ້ ລາວວ່າຕັດເລີຍ ລາວວ່າຕັດເລີຍ ຕັດພີ່ຕັດນ້ອງເລີຍ ລາວວ່າ ໃຫ້ເຈົ້າເມືອແລ້ວນີ້ ຂ້ອຍບອກຊິໝົດ ລາວວ່າເຮັດອີຫຍັງ ບໍ່ຕ້ອງ ບໍ່ສົນນຳອີກ ລູກຫຼານກໍບໍ່ໄປ ຂ້ອຍກໍບໍ່ໄປ ໂທມາ ຄັນມັນຊິຕາຍ ຂ້ອຍກໍຊິບໍ່ໄປ ປ້າເອີຍ ລາວເວົ້າ ກໍຢາກຮ້າຍເນາະ ລາວເບິດ ລູກຫຼານຢູ່ໄທພຸ້ນ ມັນກໍໂທມາໃສ່ ເກືອບ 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 ເຂົາເວົ້າກັນ ເຂົາໃຫ້ຕັດເບິດ ວ່າເພິ່ນຕາຍມື້ດຽວເພິ່ນ ເຂົາວ່າ ອັນເສຍສຽງນະ ໂອ້ ແລ້ວເວົ້າແລ້ວ ອັນລູກຫຼານຢູ່ໄທ ເຂົາແຮ່ງໂທມາ ໂທເວົ້າເບິດ ເງິນຄ່າລົດໃຫ້ປ້າເມືອເດີ ໃຫ້ປ້າເມືອເດີ ເຂົາບອກ ຢ່າສູ່ໄປໃຫ້ສົນນຳລາວ ປ້າມັນຕາຍຜູ້ດຽວມັນໂລດ ເຂົາເວົ້າ ເອົາລົດຄ່າລ້າງຫ້ວຍ ບາງທີມັນຟາດປາກເພິ່ນປາກແຕກ ເຂົາວ່າ ຊິບໍ່ຟາດປາກປາກແຕກຈັ່ງໃດ ເມືອແລ້ວເນາະ ເມືອແລ້ວກັບຄືນມາ ກັບຄືນມາ ມາ ຄົນໜຶ່ງກັບຂ້ອຍຊິເອົາຂ້ອຍໄປ ບາງທີມັນກໍນັ່ງຢູ່ທາງຂ້າງ ເພິ່ນບໍ່ຫັນເຂົ້າໄປ ບາດນີ້ບໍ່ຫັນເຂົ້າໄປ ບໍ່ຫັນເຂົ້າໄປກໍເວົ້າຢູ່ນອກ ກູມານຳເອົາເມຍກູເມືອ ພວກສູຊິມາຫ້າມມາຫວງອີກຊ້ຳ ຄັນມຶງຫ້າມມຶງຫວງໄວ້ ມຶງຊິຫວງໄວ້ສີມຶງບໍ ເພິ່ນວ່າ ໂອ້ຍ ກໍບໍ່ດີນະຕິ ເພິ່ນວ່າ ໂອ້ຍ ບາງທີມັນກໍໃສ່ປາກເພິ່ນປົວ ລາວອົດບໍ່ໄດ້ເນາະ ໂອ້ຍ ມັນອົດບໍ່ໄດ້ ໄປເວົ້າໄປນັ້ນອີກ ຫ່ວຍ ອົດບໍ່ໄດ້ຢູ່ ມັນໝັງເດ້ຄົນເວົ້າ ໂອ້ຍ ພຸ້ນ ໄປສັກຢາ ໄປແຕ່ງຂໍ້ບ້ານໄວ້ ຊິເວົ້າກັນ ຜູ້ຂີ້ເຂົາຍັງບໍ່ເວົ້າໃຫ້ ແລ້ວເຂົາບໍ່ເວົ້າໃຫ້ຈ້ຳ ເວົ້າໂລດ ເພິ່ນໂທໃສ່ພຸ້ນ ໂທໃສ່ຜູ້ໃດ ຢູ່ ໂທໃສ່ເພິ່ນແດ່ ໂທໃສ່ຜູ້ໃດແດ່ ຢູ່ໄທ ໂທໃສ່ບ້ອງເບິດ ເຂົ້າໄປຫາອ້າວ ເຂົ້າໄປຫາອ້າວ ເຂົ້າໄປຫານ້ອງຊາຍ ວ່າບັກອີຕີ ຈັ່ງຊັ້ນຈັ່ງຊີ້ ໂອ້ຍ ອ້າວລາວ ອ້າວລາວວ່າກໍດີແຕ່ມັນຕີສ່ຳນັ້ນ ກູຢາກໃຫ້ມັນຕີຫຼາຍກວ່ານັ້ນອີກ ໃຫ້ມັນຈົນປາກເປີດພຸ້ນ ລາວວ່າ ອ້າວ ອ້າວລາວ ລາວຈະຮ້າຍແທນເນາະ ຄັນແມ່ນຄືໄກ່ຄືເປັດນີ້ ກູປາດຄໍຖິ້ມແລ້ວ ອ້າວລາວວ່າ ຢ້ານແມ່ນຢູ່ເຮົາວ່າເດ້ ເຂົາເຈົ້າຈົນເມື່ອຍ ອົດເມື່ອຍ ເວົ້າເມື່ອຍວ່ານັ້ນແຫຼະ ເຂົາຈົນບໍ່ຢາກນຳໄລແຫຼະ ເຂົາເມື່ອຍເຂົານຳແຫຼະ ເວົ້າແນວໃດຄືເກົ່າ ເວົ້າແນວໃດຄືເກົ່າ ເຂົາບໍ່ຢາກນຳໄລນຳໄດ໋ ເອື້ອຍນ້ອງກໍດີ ແລ້ວເຮົາຊິວ່າເປັນຫ່ວງເຈົ້າຢູ່ ໂອ້ຍ ແນວໃດດີ ປ້າບຸນຕິດຕໍ່ບໍ່ໄດ້ ລາວເມືອຮອດບ້ານແລ້ວບໍ່ວ່າ ເຮົາກໍ ລາວຮອດເຮືອນແລ້ວ ບັດນີ້ພໍເຮົາໄປມື້ ໄປບອກເພິ່ນ ອັນນີ້ເປັນຄົນບອກນີ້ ນີ້ເພິ່ນບອກອອກເດີ ເບີ ເຟສອາ ແລ້ວກໍເຟສອ້າວ ເພາະມັນຢູ່ນຳຂ້ອຍເບິດເດ້ ເຟສພວກນັ້ນຂອງຂ້ອຍເອົາເດ້ ພວກຂ້ອຍຊິເອົາ ມີວຽກມີງານ ມີນັ້ນມີນີ້ ມີກິນມີຢາກ ຂ້ອຍໂທໃສ່ລາວໃຫ້ລາວມາ ຈັ່ງຊີ້ນະ ມັນໄດ້ສະບາຍເນາະ ເຮົາມີແຫຼະ.